ຄົນເຮືອນໃກ້ ຜູ້ຢູ່ຊັ້ນຈຳຫັ້ນນະ. ເອີ ຊັ້ນຈຳກໍຢູ່ແບບນີ້ ເຮົາກໍໄດ້ແຕ່ຄອຍເບິ່ງເຂົາຫັ້ນແຫຼະ. ຂອງແມ່ນີ້ກໍ ຄັນມາແລ້ວເຂົາເຮັດແນວນັ້ນແນວນີ້ ແລ້ວເຖົ້ານີ້ຮ້າຍເຂົາ ບໍ່ໃຫ້ມາ. ຄັນຊູຢາກຊູມາແລ້ວຊູເວົ້າຈຸບເຈືອ ມາຈຸບເຈືອ ເຂົາວ່າ ຄັນເຮັດແນວນັ້ນແນວນີ້. ແມ່ນໃຜກໍຮ້າຍເຂົານະ? ລຸງແກ້ວເຈົ້າຫັ້ນແຫຼະ. ມັນສົມຄວນ. ຂອງເຂົາມາແລ້ວ ລາງເທື່ອມັນມາບັກປະຕູນ້ອງມາຫັ້ນເດ້. ນ້ອງຫຼ້າໝູ່ນະ. ເອີ ແລ້ວກໍເນາະ ຄັນຢູ່ດຶກຄ້ອນໃສ່ ດຶກອັນນັ້ນອັນນີ້ໃສ່ ໃຫ້ລາວຮ້າຍ. ໂອ້ຍ ເມື່ອເຮົາອອກຈາກເຮືອນສາມໜຸ່ມລັນ ເພິ່ນກໍອອກມາຢູ່ຂ້າງເຮືອນຂ້າງຊານ ພີ່ນ້ອງເອີຍ. ໜຸ່ມແປ້ງກັບໜຸ່ມລັນ ລະເພິ່ນຈັກເຮັດຫຍັງ. ໂອ້ ຄືວ່າແລ້ວເນາະ ຄົນມັນຫິວ ບໍ່ມີຊິກິນ. ແຕ່ກະໜຸ່ມປໍພຸ້ນ ໄປພຸ້ນແລ້ວ ໄປເຮືອນແມ່ຕູ້ທາແລ້ວ ໜຸ່ມປໍ ພີ່ນ້ອງເອີຍ. ແຕ່ວ່າສອງໜຸ່ມນີ້ຍັງບໍ່ທັນໄດ້ໄປ. ຈ້ະ ເຮົາກໍຊິໄດ້ມາຄຸຍ ມາໂອ້ລົມກັບລຸງແກ້ວກ່ອນ ພີ່ນ້ອງເອີຍ. ເປັນຈັ່ງໃດເພິ່ນ ເລື່ອງລາວກໍໄດ້ ຄືວ່າເປັນແບບນີ້ຫັ້ນນະ ພີ່ນ້ອງ. ໂດຍຮ້ານນ້ອງວີກໍຄືມີແຕ່ຢູ່ແຕ່ປ້າພອນ ອັນນີ້. ເອົາ ໂດຍ ສະບາຍດີປ້າພອນ. ໂດຍ ສະບາຍດີ. ໂທ້ ນ້ອງວີກັບນ້ອງສົງຊວນກັນໄປນາ ຈັກໜ້ອຍກໍມາເພິ່ນ. ອໍ ເພິ່ນໄປນາ. ແມ່ນ ໄປເບິ່ງກະ ໂດຍ ໂດຍ ນ້ຳຖ້ວມ. ເປັນໃດແມ່ພອນ ອັນລຸງແກ້ວເພິ່ນໄປໃສດຽວນີ້? ໄປນາ. ລຸງແກ້ວກໍໄປນາ. ຍ່າງໄປນານ້ອງຈ້ອຍນີ້ນະ ຢ້ານຄັນນາຂາດ ເພິ່ນໄປເບິ່ງ. ຝົນແຮງ ຝົນແຮງຂະໜາດເນາະ. ແມ່ນ. ເອີ ແຕ່ຫາກະເຊົາຕົກແຕ່ວານນີ້ພຸ້ນໃດ ທາງບ້ານຂ້ອຍນະ. ແຕ່ຄືນນີ້ ນີ້ຄືກັນ ໝົດຄືນ ຄືນນີ້ ຫາກະເຊົາດຽວນີ້ເນາະ. ແມ່ນ ຫາກະເຊົາດຽວນີ້. ເອີ ແຕ່ໂພດໂພ ຂອງເວົ້າເດ້ ນ້ຳມັນກໍແກ້ງແລ້ວເນາະ ຢູ່ໃສກໍໄດ້. ໂດຍ. ໂອ້ ເພິ່ນຫາກະມາແຕ່ນາບໍ່ນະ? ແມ່ນ. ສາວສົງ ເພິ່ນໄປໄຖນາບໍ່? ບໍ່ ໄປໄຖວານນີ້ ເຊົ້ານີ້. ໄດ້ຂອງຫຍັງນະ? ໄດ້ຂອງຫຍັງ? ໂດຍ ສະບາຍດີ. ເກັບຫອຍ. ອໍ ແຕ່ສາຍຂອງເຄັ່ງຢູ່ບໍ່ນໍນີ້? ຫອຍຫຍັງ? ຫອຍປາກກວ້າງນະບໍ່? ອ້າວ ບໍ່ມີຮອດແນວໄຂເນາະ. ໂອ້ ໜັກຢູ່ໄດ໋ນີ້ ຕົ້ມກິນອີ່ມຢູ່. ຖ້າອັນໂກ້ອີສານຟ້າແດງນີ້ຢ້ານບໍ່ອີ່ມເນາະ. ເອີ ໂດຍ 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 ອ່ະ ດີແລ້ວ ຫາຫອຍມາຕົ້ມ ຂາຍກະໂລແພງເດ້ຄູ່ມື້ນີ້ເນາະ. ຫອຍນີ້ ມັນຫາຍາກລະເດ້. ແມ່ນ ຍາກແຫຼະ. ໂດຍ ວ່າຊິມາຖາມເລື່ອງລຸງແກ້ວ ອັນ ເປັນໃດ ເພິ່ນວ່າມອບໃຫ້ເຈົ້າໜ້າທີ່ບ້ານເມືອງເພິ່ນແລ້ວ ເພິ່ນວ່າແນວໃດ ທາງນ້ອງ? ຈັກເພິ່ນວ່າ ເພິ່ນເວົ້າວ່າ ອັນນັ້ນກໍເອົາໃຫ້ ແຕ່ເຮົາໃຊ້ໝ້ອຍເດ້. ຮະ? ຈັກເພິ່ນເວົ້າແນວໃດ ໃຊ້ໝ້ອຍຢູ່. ຍັງສະໝ້ອຍສະໝີ້ຢູ່. ໂອ້ ຈັກຊິເຮັດແນວໃດເນາະ. ຜູ້ເອື້ອຍຕີແລ້ວ ລາວເລັ່ງຢາກໃຫ້ອັນນັ້ນ. ບໍ່ ລາວວ່າລຳບາກ ລາວວ່າເຂົ້າກໍເຂົ້າມາຫຸ້ມເອົາ ມາກິນ ລາວໜຶ້ງສ່ຳໃດກໍບໍ່ພໍຫັ້ນນະ. ພັດຊາມເທິກບັກໃຫຍ່ ຂ້ອຍບໍ່ໄດ້ໄປເຮັດງານຫຍັງເນາະ. ເຮັດງານຫຍັງຢູ່ ຢາກກິນນ້ຳແລ້ວກໍໄປຫາຂອງ ໄປຍ່າງໄປຫາກິນ. ມັນ ຄວາມໝາຍມັນແນວໃດອັນນີ້ນະ ປ້າພອນເຈົ້າວ່າ? ຄັບ ຄັບ ເວົ້າແຈ້ງໆໂລດເວົ້ານັ້ນນະ. ໂຢ ຊິວ່າແນວໃດ ຊັ້ນໃຫຍ່ລະ ຊ່ຳນີ້ລະ ຄັນເດັກນ້ອຍຢູ່ນັ້ນຈັກແນວໃດລະ ຫຼືວ່າເຂົາບໍ່ຈັກຫຍັງບໍ່ ເຮົາວ່າ ຫຼືວ່າເຂົາຂີ້ຄ້ານບໍ່ ຫຼືວ່າເຂົາບໍ່ຈັກຫຍັງ ຢ້ານບໍ່ຈັກໄປຫຍັງ ໄປພໍ້ໃນໃສລະກິນນ້ຳກໍໄດ້. ບໍ່ຈັກເຮົາຊິຕັກນ້ຳຕັກໃນກໍບໍ່ຈັກ ເຮົາກໍບໍ່ ເຂົາກໍຢູ່ແບບນັ້ນໄດ໋. ໂດຍ ທາງລູກຫຼານວ່າຈະມາປຶກສາວ່າ ຄັນສົມມຸດວ່າຊ່ວຍເຫຼືອນີ້ ທາງແມ່ພອນນີ້ອອກຄວາມຄິດເຫັນວ່າຄວນຊ່ວຍເຫຼືອໃນດ້ານໃດແມ່? ຈັກແຫຼະ ເຮົາກໍບໍ່ຮູ້ນຳແຫຼະແບບນີ້. ລາງເທື່ອຄັນມາຊ່ວຍອັນນ້ອງລັນນີ້ກໍ ຈຸນີ້ເອົາໄປຂາຍແລ້ວຊິເຮັດແນວໃດຊະ? ຢ້ານຈຸບໍ່ຈັກຖິ້ມແລ້ວ ເອົາໄປຂາຍເປັນເຂົ້າສອກເຂົ້າສານ ເປັນເງິນຄຳ ກໍຢ້ານພວກນ້ອງລາວຫັ້ນແຫຼະ. ຄັນເອົາໄປຂາຍ ຄັນສົມມຸດວ່າຊ່ອຍເຫຼືອໃນດ້ານນັ້ນເນາະ ແມ່ນ ຈັກຊິຊ່ອຍໄປຮອດມື້ໃດ ໃນເມື່ອເຂົາບໍ່ເຮັດຫຍັງຫັ້ນນະ. ແມ່ນແຫຼະ ບໍ່ໄດ້ໄປທາງໃດໃດ ຈຳໄວ້ນ້ອງເຂົາ ຄັນໄປກໍໄປເລາະ ໄປຈະໄປ ທາງອີ່ຕົນກໍອີ່ຕົນຢູ່ ອີ່ຕົນນຳບໍ່ມີກິນນະເນາະ. ແມ່ນ ໜ້າສົງສານຢູ່ ສົງສານນຳບໍ່ມີກິນ ແຕ່ວ່າບໍ່ມີກິນຍ້ອນໂຕເຂົາເອງ ເຮັດເຂົາເອງເດ້. ແມ່ນ ໂຕເຂົາເອງ ເຮັດເຂົາເອງ. ແລະ ເຂົາບໍ່ໄດ້ໄປທາງໃດ ເຂົາບໍ່ໄດ້ໄປຫາຫຍັງ. ທາງລູກຄິດວ່າ ທາງໂຕຂ້ອຍນີ້ເດີ ຜູ້ທີ່ເຂົ້າມາຊ່ອຍເຫຼືອນີ້ແມ່ພອນ ຄິດວ່າຊິຊື້ເຂົ້າເຂົ້າມາໃຫ້ເພິ່ນ ໃນງົບທີ່ຜູ້ໃຫຍ່ເພິ່ນສົ່ງມາ ກໍຍັງຖືໄວ້ຢູ່. ຕອນນີ້ນະເພິ່ນໃຫ້ມາຊື້ຜ້າຫົ່ມຜ້າຮອງຫັ້ນແຫຼະ. ແຕ່ວ່າຂ້ອຍລະຄິດວ່າຢາກຊື້ເຂົ້າໃຫ້ເພິ່ນ ແຕ່ວ່າມາເບິ່ງສະຖານະການແລ້ວນີ້ ເປັນແນວໃດເຈົ້າວ່າ? ອັນນັ້ນແຫຼະ ຂ້ອຍຈຶ່ງວ່າຢາກມາຖາມຄົນເຮືອນໃກ້ ຜູ້ຢູ່ຊັ້ນຈຳຫັ້ນນະ. ຊັ້ນຈຳກໍຢູ່ແບບນີ້ ເຮົາກໍໄດ້ແຕ່ຄອຍເບິ່ງເຂົາຫັ້ນແຫຼະ. ຂອງແນວນີ້ກໍ ຄັນມາແລ້ວເຂົາເຮັດແນວນັ້ນແນວນີ້ ແລ້ວເຖົ້ານີ້ຮ້າຍເຂົາ ບໍ່ໃຫ້ມາ. ຄັນຊູຢາກຊູມາແລ້ວຊູເວົ້າຈຸບເຈືອ ມາຈຸບເຈືອ ເຂົາວ່າ ຄັນເຮັດແນວນັ້ນແນວນີ້. ແມ່ນໃຜກໍຮ້າຍເຂົານະ? ລຸງແກ້ວເຈົ້າຫັ້ນແຫຼະ. ມັນສົມຄວນ ຂອງເຂົາມາແລ້ວ ລາງເທື່ອມັນມາບັກປະຕູນ້ອງມາເດ້. ນ້ອງຫຼ້າໝູ່ນະ. ແລ້ວກໍເນາະ ຄັນຢູ່ດຶກຄ້ອນໃສ່ ດຶກອັນນັ້ນອັນນີ້ໃສ່ ໃຫ້ລາວຮ້າຍແລ້ວ ເຂົາກໍຢູ່ເມາະໆແມະໆ ແລ້ວບາດນີ້ຢູ່ໃນເຮືອນເຂົາ ເຂົາບໍ່ໄດ້ຊູມາໄດ໋. ຄັນມາແມ່ນໝໍອ້າຍ ໝູ່ລັນ ຄັນມີເງິນແລ້ວມາຊື້. ເຈົ້າໃຫ້ ບ່າວວຽງໃຫ້ມື້ນັ້ນເດ້ 50 ແລ້ວກໍມາຊື້ປາກະປ໋ອງ ມາຊື້ຢາສູບ. ຂ້ອຍໃຫ້ 100,000 ລະບໍ່ລຸກເວົ້ານຳຂ້ອຍເປັນທິດ. ບໍ່? ແມ່ນ. ກໍຄິດເບິ່ງໄວ້ນັ້ນແຫຼະ. ນັ້ນແຫຼະ ຈັ່ງວ່າຂ້ອຍໃຫ້ 100,000 ລະບໍ່ລຸກມາເວົ້ານຳເປັນທິດ. ຄັນຢາກລອງກໍລອງເບິ່ງແບບນີ້ ຊື້ເຂົ້າສານນະ ເງິນນະບໍ່ໃຫ້ ບໍ່ພ້າວ ບໍ່ພ້າວໃຫ້ເຂົາ. ທີ່ຢູ່ທີ່ນອນເດ້ ບໍ່ພ້າວວ່າຊະກ່ອນບໍ? ແມ່ນແຫຼະ. ຕ້ອງຊື້ເຂົ້າມາທົດລອງກ່ອນ ມາທົດລອງກ່ອນ ຊື້ເຂົ້າໃນຊອບໜຶ່ງ ໃຫ້ເຈົ້າ ໃຫ້ແຕ່ເຈົ້າເວົ້າແບບນີ້ ເອົາເຂົ້າມາແລ້ວບໍ່ໃຫ້ຄ້ຳໃຫ້ຂາຍ ຄັນຂາຍແລ້ວເພິ່ນຈັບ ໃຫ້ເວົ້າແນວນີ້ ເວົ້າໃສ່ເຂົາ ເທື່ອເຂົາຢ້ານ ແລະໃຫ້ຊູຍອມໄວ້ກິນ. ໃຫ້ເວົ້າແນວນີ້ ເວົ້ານຳເຂົາ ເວົ້ານຳເຂົານະ. ແມ່ນ ຈຸນ້ອງຈຸອັນນັ້ນ ຄືເຂົາບໍ່ຈັກຫຍັງເລີຍ ເຂົາຢູ່ເລີໆໄປຊື່. ໃຫຍ່ ສະຖານະການແບບນີ້ນີ້ ຜູ້ຊ່ອຍມັນກະລຳບາກນະ. ລຳບາກ. ຄືຂ້ອຍເຂົ້າໄປຫາເຂົາຫວ່າງໜຶ່ງນີ້ກະ ມັນແບບວ່າເປັນຕາຢ້ານຫັ້ນນະ ຢ້ານໝູ່ວ່າຊິໄປທຳຮ້າຍເຂົາຫັ້ນນະ ຜູ້ສະຕິເຂົາບໍ່ດີຢູ່ແລ້ວ. ສະຕິເຂົາບໍ່ດີ ລາງເທື່ອວ່າ ໂອ້ ມານີ້ ມາເຮັດໃນນັ້ນໃນນີ້ ລາງເທື່ອເຮົາຫວັງດີແລ້ວກັບເຂົາເນາະ. ໂດຍ ລອງເບິ່ງ ຊື້ເຂົ້າໃຫ້ເຂົາລອງເບິ່ງ ເຂົາຊິເອົາໄປຂາຍບໍ່ ຫຼືເຂົາຊິເອົາໄວ້ກິນ. ຕ້ອງລອງທົດສອບໃນດ້ານນັ້ນກ່ອນເນາະ. ແມ່ນ ເງິນຄຳຢ່າເຜົາໃຫ້ ເພາະວ່າສ່ວນທີ່ຜູ້ໃຫຍ່ເພິ່ນໄວ້ໃຫ້ຊ່ອຍ ເຮົາກໍບໍ່ໄດ້ເອົາໄປທາງໃດຢູ່ແລ້ວນະ ເຮົາກໍເກັບໄວ້ຊ່ອຍ ເພິ່ນໃຊ້ໄປຊ່ອຍທາງໃດ ເຮົາກໍໄດ້ເອົາໄປຊ່ອຍທາງນັ້ນ. ແມ່ນ. ເພິ່ນໃຊ້ແນວໃດ ເປັນແນວໃດກໍຢ່າໃຫ້ຊ່ອຍທາງນີ້ ເປັນແນວໃດກໍສຸດແລ້ວແຕ່ເຂົາ ເຮົາກໍຈຳເປັນໄດ້ຊ່ອຍຫັ້ນນະ. ແມ່ນ ເພາະວ່າມັນເປັນເງິນຂອງເພິ່ນ. ແມ່ນ. ແຕ່ວ່າເງິນສິ່ງທີ່ເບິດໄປແລ້ວ ທາງເຮົາຄິດວ່າຢາກໃຫ້ມັນມີປະໂຫຍດແດ່ຫັ້ນນະ. ແມ່ນ. ເພາະວ່າເງິນຄຳກໍແມ່ນຢູ່ ມັນຫາຍາກ ເປັນຂອງເພິ່ນ ເພິ່ນຕ້ອງການເຮັດອັນໃດກໍເຮັດ ກໍແມ່ນ ອັນນັ້ນກໍ ແຕ່ວ່າເຮົາຢາກໃຫ້ມັນມີສ່ວນໄດ້ບຸນຫັ້ນນະ. ແມ່ນ. ຄັນສົມມຸດວ່າຊ່ອຍໄປແລ້ວ ມີແຕ່ທາງເຮັດໄດ້ບາບ ບາບແລ້ວຄົນຮອບຂ້າງເດືອດຮ້ອນ ສົມມຸດເອົາເງິນໃຫ້ໄປລະ ກິນເມົາມາລະໄປເຮັດແນວບໍ່ດີບໍ່ຮ້າຍເນາະ ຫຼືວ່າໄປເຈົ້າໜ້າທີ່ເພິ່ນໄດ້ຈັບ ຂຶ້ນມາແລ້ວຈອດຍ່ຽວພໍ້ ເອົາເງິນໃນໃສມາຊື້ ເຮົາຊິເປັນຄົນຜິດພ້ອມໄດ໋ບາດນີ້ ຕົວະຍ່ຽວວ່າເອົາເງິນມາຈາກໃສ ເຮົາເປັນຜູ້ສະໜັບສະໜູນໂຈນນະ ຄວາມໝາຍນະ ເນາະ. ແມ່ນ. ເຮົາກໍເລີຍຢາກຢັ້ງເບິ່ງແຫຼະ ຄ່ອຍ ເບິ່ງເຂົາກ່ອນ ອົບຮົມໄປທີລະເລັກລະນ້ອຍຫັ້ນນະ ໃນຄວາມຄິດຂອງເຮົາອັນນີ້ນະ. ແມ່ນ. ແຕ່ເຮົາກໍຢູ່ນີ້ກໍເຮົາກໍບໍ່ໄດ້ໄປໃກ້ໄດ້ ບໍ່ໄດ້ໄປຊ່ອງໄດ້ ເຮົາຢ້ານ ເຮົາກໍແຮ່ງຄົນບໍ່ຫັນບໍ່ແຮງຊ້ຳ. ນີ້ແຫຼະ ຈັ່ງວ່າຢາກມາລົມນຳລຸງແກ້ວເບິ່ງ ລາວຊິມີຄວາມຄິດເຫັນຈັ່ງໃດໃນເລື່ອງນີ້ນະ ລາວພັດບໍ່ຢູ່ຊ້ຳເນາະ. ບໍ່ຢູ່ ລາວໄປນາແລ້ວ ຝົນຕົກເຮັດວຽກບໍ່ໄດ້ແລ້ວ ໄປນາ ໄປເບິ່ງກ້າ ຜູ້ແລ່ນນ້ຳ ໂດຍ ຕົກກໍຕົກອີ່ຫຼີ ລາງເທື່ອນ້ຳຖ້ວມມັນຫາກະແຕກງອກກ້າ ກະຫາຫວ່ານ ຫາກະຫວ່ານ. ໂຕເນາະ. ມີແຕ່ແນວຄິດເຮົາຈະທົດສອບເບິ່ງ ຊື້ເຂົ້າສອບໜຶ່ງ ເຂົາຊິເຮັດແນວໃດ ເຂົາຊິເອົາໄວ້ກິນບໍ່ ຫຼືເຂົາຊິເອົາໄປຂາຍ. ຟັງເບິ່ງຈັກສອງສາມມື້ລະຈອບເບິ່ງເນາະ. ຄັນວ່າຍັງອະຍະຢູ່ລະແມ່ນເຂົາບໍ່ຂາຍ ຄັນວ່າສອງສາມມື້ເບິດນະ ມັນບໍ່ແມ່ນແລ້ວເນາະ. ແມ່ນ. ບໍ່ແມ່ນເວົ້າດອກ ແຕ່ເຂົາຢູ່ນຳພໍ່ນຳແມ່ເຂົາ ແຕ່ເອື້ອຍເຂົາຫາ ມັນບໍ່ໄດ້ນ້ອຍໃດ ເຄິ່ງເຮືອນນະ. ຫຼາຍບໍ່? ຫຼາຍ ເປັນຕູ້ເປັນຫຍັງ ຕູ້ຢອກຕູ້ເຢັນ ຫຍັງກໍມີ ຫຍັງກໍມີວ່າຫັ້ນ. ເຄື່ອງເຮືອນຂອງຊານຫັ້ນໃດ. ແມ່ນ ຜ້າຫົ່ມຜ້າປົກກໍມີ ບໍ່ແລ້ວລະຈັກເຂົາເອົາໄປໃສໝົດແລ້ວ ບໍ່ມີແປລະເຕີບຢູ່. ຈັ່ງກໍພໍ່ແມ່ເຂົາບໍ່ປົກໜີແຫຼະ ຍັງເປັນແນວນີ້ແຫຼະ ເຂົາຍັງປົກໜີ. ໂອ້ຍ ຝົນກໍມາລະບາດນີ້ເນາະ. ແມ່ນ. ເຮັດຈັ່ງໃດເນາະບັດນີ້ ຊິເມືອໄດ້ ໄລຍະຝົນລະອອກມາຈອບເບິ່ງໄດ໋ນີ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາຈອບເບິ່ງນະ ກໍເລີຍມາຈອບເບິ່ງ. ໃນເມື່ອເປັນນີ້ເດ້ ເຂົາຫຼັ່ງໄປເຮືອນເອື້ອຍຕີແລ້ວເດ້ ເຫັນບໍ່ ພວກເນາະ ຫຼັ່ງເສື້ອສີຂາວ ຈານສີສົ້ມ. ເຂົາຢາກແລ້ວເຂົາກໍໄປໂລດນະ. ແມ່ນວ່າຕື່ນນອນມາຢາກແລ້ວໄປໂລດເນາະ. ແມ່ນ ຕື່ນນອນແລ້ວກໍໄປພຸ້ນແຫຼະ. ນີ້ແລ້ວເອື້ອຍຕີເພິ່ນຈັ່ງວ່າຂໍຄວາມຊ່ວຍເຫຼືອຈາກຂ້ອຍນະ ຂໍວັດຊ່ວຍແດ່ເດີ ລາວວ່າຫາວິທີແດ່ ລາວວ່າເຂົ້າເອົາມາມັນກໍບໍ່ຍັງ ຢ້ານມື້ນັ້ນແລ້ວມາເອົານະ. ແມ່ນ. ແຕ່ວ່າໜຶ້ງເຂົ້າກັບໜຶ້ງໜ້ອຍກໍບໍ່ພໍກິນ ລາວເວົ້າແນວນີ້. ແມ່ນແຫຼະ ແມ່ນຄວາມລາວແຫຼະ. ຄົນບັດຄົນບັກໃຫຍ່ບັກເຕສາມຄົນເນາະ. ແມ່ນແຫຼະ. ຄັນເຮັດງານກິນນີ້ມັນຕ້ອງກຸ້ມໂຕເອງ. ແມ່ນ ໃຫຍ່ຊ່ຳນີ້ແຫຼະ. ໄປໄຖນາເຂົາເຈົ້າໃຫ້ມື້ລະ 500 ພຸ້ນ ຄັນໄຖນາ. ໄປໄຖໄຮ່ໄຖນາ 500 ບາດພຸ້ນ. ຄັນຄົນ ຄັນຄົນປົກກະຕິເຂົາໄປຫາຮັບຈ້າງກິນກໍໄດ້ກິນ. ໂດຍ ໃຫຍ່ປານນີ້ແຫຼະເນາະ. ອັນນີ້ເຂົາບໍ່ໄດ້ໄປທາງໃດ. ຢາກແລ້ວໄປເຮືອນສາວຜົມທອງຫັ້ນແຫຼະ. ບ່ອນກະຕິເຂົາແພ້ຫັ້ນແຫຼະ ເຂົາຊະນະລາວຫັ້ນແຫຼະ. ຜູ້ເຮັດຫຍັງກັບລາວບໍ່ ເຂົາບໍ່ໄດ້ເນາະ. ແມ່ນ ເຂົາເອົາຫຍັງກັບລາວເບິດ ລາວຢ້ານເຂົາຕີ. ໝໍແມັກເພິ່ນຍັງນ້ອຍກວ່າເຂົາເນາະ. ແມ່ນ ລູກຊາຍລາວ ລູກຊາຍເອື້ອຍຕີນະ. ໝໍແມັກເຂົາບໍ່ໄດ້ຊິຢູ່ເຮືອນ ໄປເສຍຫຍ້າມັນ ໄປເຮັດງານເນາະ. ໄປເຮັດງານນັ້ນນະ. ຄັນເພິ່ນຈ້າງດຳນາກໍໄປດຳນາ ໝໍແມັກນະ ມັນບໍ່ໄດ້ຢູ່. ໂດຍ. ກາງຄືນຝົນຕົກແບບນີ້ ມັນກໍໄປຫາກາງກົບກາງຂຽດ ມັນກໍໄດ້ກິນແຫຼະເຂົ້າເນາະ. ໄດ້ກິນ. ພວກນີ້ປະຖົມໄປກິນນຳບາດນະ. ພວກນີ້ປະຖົມໄປກິນນຳ ຂອງກິນກໍບໍ່ໄດ້ຫານະ ໄປກິນແຕ່ນຳເຂົາຫັ້ນແຫຼະ. ຄັນເຫັນກົບເຫັນຂຽດກໍເກັບເອົາມາປີ້ງມາຕົ້ມ. ໂດຍ ໂດຍ. ແລ້ວໝໍແປະໝໍແມັກນະຮ້າຍ ແຕ່ຈັ່ງໃຫຍ່ແລ້ວຍັງບໍ່ຫາ ມັນວ່າມາກິນແຕ່ນຳເຮົາ. ໂອ້ ຄັນແມ່ນເພິ່ນລະຮ້າຍເຂົາ. ແມ່ນ. ມັນສົມຄວນຮ້າຍເນາະ. ໄດ້ຍິນແມ່ມັນມາເລົ່າ ໝໍແມັກລະຮ້າຍ ຢ່າໃຫ້ເຂົາກິນເດີແມ່ເອີຍ ເຂົ້າຫາກິນເຮັດຫຍັງ ມັນວ່າເຂົາບໍ່ຫາ. ມັນແມ່ນຄວາມມັນແລ້ວເນາະ. ແມ່ນ ເຮົາເດ້ ມັນວ່າຄວາມສຸກໄປຫາ ມັນວ່າຝົນຕົກກໍບໍ່ໄດ້ຢູ່. ອັນນີ້ກໍບໍ່ຖຽງໄດ້ ແມ່ນຄວາມນ້ອງແມັກເດ້ນະ. ຄັນສົມມຸດເພິ່ນມາກິນເຮືອນເຈົ້າ ເຈົ້າກໍຮ້າຍຄືກັນນີ້ເນາະ. ແມ່ນ ຄົນໃຫຍ່ບໍ່ເຮັດຫັ້ນນະ. ໃຫຍ່ແລ້ວ. ໂອ້ ລຳບາກເດີ ໃນເມື່ອເປັນແບບນີ້ເນາະ. ແມ່ນ ມີແຕ່ວ່າແນວນັ້ນແລ້ວ ຂ້ອຍຊິເບິ່ງຢ່າງແບບແມ່ພອນບອກຫັ້ນແລ້ວ. ແມ່ນ ຢ່າງລອງເບິ່ງ ຊື້ເຂົ້າສານມາອັນດັບແລກໆເນາະ. ຊື້ເຂົ້າສານມາແລ້ວໄດ້ມື້ໜຶ່ງສອງມື້ແລ້ວມາຢ້ຽມມາຈອບເບິ່ງອີກ ມັນຊິຍັງບໍ່ເຂົ້າ ມັນຊິກິນຫຼາຍສ່ຳໃດ ຊິໝົດສ່ຳໃດ ມາຈອບເບິ່ງ. ສົມມຸດເອົາໄຮ່ເຂົາ ຊື້ທີ່ຢູ່ທີ່ນອນມາ ເຂົາເອົາໄປຂາຍໄດ້ເງິນມາ ເຂົາໄປຊື້ແນວບໍ່ດີເສບເນາະ. ແມ່ນ. ແຕ່ສົມມຸດເລື່ອງມັນແດງຈັບໄດ້ຂຶ້ນມາ ເຮົານີ້ແຫຼະເປັນຜູ້ຜິດ ສະໜັບສະໜູນໂຈນ ແລ້ວຢ້ານເຂົາຈັບ ບໍ່ແມ່ນເນາະ ເຮົາກໍຢາກຊ່ອຍກໍແມ່ນຢູ່ ໃນເມື່ອໝູ່ບໍ່ຕ້ອງການຄວາມຊ່ວຍເຫຼືອຈາກເຮົາເນາະ ເຮົາກໍໜັກໃຈຄືກັນໄດ໋ ໝູ່ຄິດວ່າເຮົາໄປທຳຮ້າຍໝູ່ຊ້ຳຫັ້ນນະ ມັນບໍ່ໄດ້ແບບນັ້ນ. ນ້ອງແກ້ວຄ່ຳບໍ່ລາວມາ? ຈັກແຫຼະ ໄປແລ້ວ ຄັນນານ້ອງຈ້ອຍຂາດກັບບ້ານຄັນນານັ້ນ. ຂອບໃຈແມ່ພອນຫຼາຍໆ ຢາກຊິແນະນຳຊື້ເຂົ້າມາກ່ອນເນາະ. ໂດຍ ພໍແລ້ວກັນ ເປັນໃດນ້ອງຖ້ວຍທອງກັບເມຍເພິ່ນນະ? ຈັກ ຈັ່ງວ່າຍັງບໍ່ຈັກ ໄປມື້ນັ້ນເລີຍ ໄປເວົ້າກັນມື້ນັ້ນ ໄປສ່ອງໜ້າກັນມື້ນັ້ນນະ ແມ່ບໍ່ເປັນໄປ ແມ່ຍັງເຈັບ. ໂດຍ ຍັງບໍ່ໄດ້ແລ້ວບໍ່ທົ່ວບໍ່ ດຽວນີ້ໄດ້ແລ້ວຮຽບຮ້ອຍ. ເວົ້າວ່າແລ້ວແລ້ວວ່າ ໃຫ້ຢູ່ນຳກັນວ່າ. ຍັງຊິຢູ່ນຳກັນ ເຈົ້າບໍ່ໄດ້ຈົບກັນເນາະ? ຍັງບໍ່ໄດ້ຈົບກັນ ຢູ່ນຳກັນ. ດຽວນີ້ຢູ່ໃສດຽວນີ້? ເມຍກໍຢູ່ບ້ານ ຖ້ວຍທອງກໍຢູ່ພີ້ໄຖນາ. ໂອ້ຍ ຢູ່ນຳກັນກໍຍັງວ່າແຍກກັນຢູ່ເນາະ. ເອົ້າ ເມຍກໍບໍ່ມາເດ້ຊະ ຜູ້ນີ້ກໍເຮັດວຽກຢູ່ພີ້ແຫຼະ. ຄັນຊິເມືອພຸ້ນກໍຈັກມັນຊິເມືອ ຈັກມັນຊິບໍ່ເມືອ. ຖ້ວຍທອງກໍໄດ້ ເມຍກໍແບບວ່າເມືອກໍເມຍແບບຈັກອີ່ຫຍັງແບບນັ້ນ ຄືເມຍບໍ່ພໍໃຈມັນ. ກໍຄືເມຍເບິດຮັກຕົວເອງບໍ່ ເພິ່ນວ່ານະ. ແມ່ນ. ເຮົາກໍໄດ້ເບິ່ງຄລິບຢູ່ນະ. ແມ່ນ. ມັນບໍ່ຮູ້ຈັກແນວມັນວ່າ ຄັນຊິເມືອກໍ ໜັກໃຈເດ້ນີ້ເນາະ. ໜັກໃຈ. ມັນມີຫຼາຍເລື່ອງເດ້ ຄືເຄສຂ້ອຍໄປຖ່າຍວານນີ້ ມື້ຄືນນັ້ນ ເຄສນ້ອງແຕ່ກັບນັ້ນກໍສົງໄສວ່າມີຜູ້ບ່າວ ຂ້ອຍເບິ່ງອັນນັ້ນກໍປະຜົວນັ້ນກໍໄດ້. ໂດຍ ໂດຍ ໂດຍ. ອັນນີ້ກໍມັນເວົ້າ ຂໍໃຫ້ເມືອລອງເບິ່ງກ່ອນ. ໂຍ ທາງທີ່ດີລະໃຫ້ແລ່ນນຳຊະກ່ອນ ໃຫ້ໄປຢູ່ນຳເຂົາກ່ອນເນາະ. ແມ່ນ ຖ້າເຂົາຍັງຮັກເຮົາຢູ່ລະ ຢູ່ນຳກັນບໍ່ຮ້າຍບໍ່ຖຽງກັນ ແນວໃດກໍຢູ່ໃສກໍຢູ່ໄດ້ ຄະແນນຂໍພຽງແຕ່ຈິດໃຈສອງຄົນລວມໜຶ່ງນະເນາະ ຄະແນນຮັກກັນ. ເພາະວ່າໃຜເຮັດນາແລ້ວລະໃຫ້ລູກເມືອກ່ອນ ບໍ່ເມືອເຫິງກໍເມືອຈັກສອງສາມຄືນ. ໂດຍ ໂດຍ. ເຂົາຊິວ່າແນວໃດ? ມີແຕ່ວ່າຄັນວ່າເພິ່ນວ່າໃຫ້ເມືອຢູ່ພຸ້ນ ກໍເມືອເຮັດໄຮ່ເຮັດນາຢູ່ພຸ້ນ ຍາມແລງຍາມຫຍັງກໍມານອນຢູ່ເຮືອນຕົວເອງ ຜູ້ຫຼັກຜູ້ໃຫຍ່ເຮັດໃຫ້ລະເດ້. ແມ່ນ. ຄັນວ່າສອງທ່ານຍັງຮັກກັນຫັ້ນນະ. ມັນເວົ້າວ່າຄັນໃຫ້ຢູ່ພຸ້ນເລີຍ ເຮົາບໍ່ຢູ່ໄດ້ ເຮືອນກໍມີ ແລ້ວຜູ້ໃຫຍ່ເພິ່ນເຮັດໃຫ້ແລ້ວ. ແມ່ນແຫຼະ ແມ່ນຄວາມນ້ອງຖ້ວຍທອງ. ຕ້ອງເຮັດ ຕະກີ້ກໍກ່ອນຊິເອົາກໍເຮົາເວົ້າພໍແຮງແລ້ວ ມັນວ່າ ຄັນຢາກຢູ່ພຸ້ນແລ້ວບໍ່ໄດ້ຢູ່ ມັນວ່າ ຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນໃຫ້ແລ້ວຢູ່ພີ້. ໂດຍ. ຄັນມີວຽກແລ້ວເມືອເຮັດ ມັນເວົ້າ ເຮືອນແມ່ເຖົ້າຫັ້ນ ຄັນມີວຽກແລ້ວມາຢູ່ພີ້ ມັນວ່າ ມັນກໍເວົ້າແນວນີ້ ມັນບອກເມຍນະ. ແມ່ນແລ້ວ ມີແຕ່ວ່າບໍ່ພ້າວໃຫ້ໃຈຮ້ອນ ຄັນແຂງຂໍ້ໃສ່ກັນນີ້ມັນຢາກຮ້າຍກັນເນາະ. ແມ່ນ. ຄັນວ່າເຈົ້າບໍ່ມາ ຂ້ອຍກໍບໍ່ເມືອ ຂ້ອຍບໍ່ເມືອ ເຈົ້າກໍບໍ່ມານີ້ ຢໍ ແມ່ນ ມັນບໍ່ໄດ້ຢູ່ນຳກັນນະ ຕ້ອງໃຫ້ມີຝ່າຍໃດຝ່າຍໜຶ່ງອ່ອນຍອມຫາຊະກ່ອນເນາະ. ແມ່ນ ເຂົາເວົ້າວ່າໃຜເຮັດນາແລ້ວລະໃຫ້ເມືອ. ໂດຍ. ໃຫ້ມາຢູ່ນຳເມຍກ່ອນ ບໍ່ເມືອເຫິງກໍເມືອຈັກສອງສາມຄືນ. ໂດຍ. ຈັ່ງມາໃໝ່ ເຂົາວ່າ ຄັນວ່າເມຍດີນຳກໍຊວນກັນມາພີ້ ຕ້ອງຢູ່ພຸ້ນກໍບໍ່ໄດ້ດຳນາ. ເພິ່ນບໍ່ໄດ້ເຮັດນາບໍ່? ເພິ່ນຫວ່ານເອົາ. ໂອ້ ຢູ່ພີ້ລະດຳນາ ລະໃຫ້ລູກມາດຳນາ ຢູ່ພີ້ບໍ່ມີຜູ້ເຮັດ. ຄັນສົມມຸດວ່າເພິ່ນບໍ່ມາດຳນາ ກໍບໍ່ຈັກແນວຊິວ່າຄືກັນເນາະ. ແມ່ນ. ມັນຈິດໃຈໃຜມັນ ບໍ່ບັງຄັບກັນບໍ່ໄດ້ເດ້. ບັງຄັບບໍ່ໄດ້ເນາະ. ເພິ່ນບໍ່ມາກໍຢ່າ ລູກຊາຍເຮົາມາ. ພໍແລ້ວກໍຕອນແລກໆນະ ເພິ່ນຈັ່ງປຶ້ງເມືອນະ ຮ້າຍກັນແບບໃດຫັ້ນນະ? ບໍ່ໄດ້ຮ້າຍນະ. ບໍ່ໄດ້ຮ້າຍກັນເລີຍ. ແມ່ນ ບໍ່ໄດ້ຮ້າຍ ແຕ່ເຂົາ ຖ້ວຍທອງຖືກພັນ ແລ້ວກໍເມືອບ້ານເປັນເດືອນ. ຖ້ວຍທອງຖືກພັນແລ້ວເມືອບ້ານເລີຍ. ເບິ່ງຖ້ວຍທອງ ຖ້ວຍທອງຊື່ນແນ່ ແລ້ວກັບເມືອບ້ານເປັນເດືອນ ຈຶ່ງໄດ້ມາອີກ. ມາບາດນີ້ກໍຕ່າງແລ້ວໄດ໋ ມາບາດນີ້ ເມືອເຫິງລະ ເມືອເຫິງລະ. ຖ້ວຍທອງວ່າມາຢູ່ນຳ ບັດຢູ່ໃກ້ກໍບໍ່ໄດ້ລາວ. ຈັກປີແລ້ວເມຍນ້ອງຖ້ວຍທອງ? ມັນ 14 ປີບໍ? 14 ປີໜຶ່ງບໍ່ດຽວນີ້? 14 ຫຼືວ່າ 15 ປີ. ໂອ້ ກໍພໍຫັ້ນແຫຼະ ຄົນຍັງນ້ອຍອີ່ຫຼີຊະເນາະ. ເອົາ ຖ້ວຍທອງຫັ້ນບໍ່ຢາກເອົາທຳອິດນະ. ມັນນ້ອຍໂພດບໍ່? ແມ່ນ. ໃຫຍ່ຈັ່ງເອົາ ມັນວ່າ ເຈົ້າເມືອກ່ອນ ບັດບໍ່ເມືອ ມາເຝົ້າຢູ່ນີ້ ໄປຢູ່ນຳກັນບາດນີ້ ເອົາກັນ ແຕ່ງກັນ ບໍ່ເມືອ ໃຫ້ເມືອກໍບໍ່ເມືອ. ເອົາ ແຕ່ຈັ່ງໃດກໍໃຫ້ນ້ອງດວງທອງແລ່ນນຳເບິ່ງກ່ອນເນາະ. ໂດຍ ເອົາ ຈັ່ງໃດກໍຂອບໃຈແມ່ພອນຫຼາຍໆເດີ ຢູ່ດີມີແຮງ. ໂດຍ ເປັນໃດ ເຈົ້າເຈັບນະ ດີຄັກລະບໍ່? ຍັງໄດ໋ ເຈັບລົງນີ້ ກິນຢາຢູ່ຊຸມື້. ໂອ້ ຍັງກິນຢາບັນເທົາໄປ. ໂດຍ ໂດຍ ຍັງເຈັບອອດໆແອດໆຢູ່. ແນວໃດກໍຂໍໃຫ້ເຈົ້າຫາຍໄວໆເດີຊະ. ໂດຍ ຢູ່ດີມີແຮງ ສະບາຍດີ. ເອົ້າ ພີ່ນ້ອງເອີຍ ເປັນແບບນີ້ເຮົາກໍບໍ່ຈັກແນວຊິເຮັດຄືກັນ ເລື່ອງສາມໜຸ່ມກໍໄດ້ ມີແຕ່ວ່າປຶກສາເບິ່ງທາງຜູ້ຫຼັກຜູ້ໃຫຍ່ຫຼາຍທາງເບິ່ງກ່ອນ ພີ່ນ້ອງເອີຍ. ມາປຶກສາທາງລຸງແກ້ວ ແລ້ວກໍມັນກໍຊິໂທຖາມຜູ້ໃຫຍ່ເຮົາອີກກ່ອນ ຜູ້ທີ່ເພິ່ນຊ່ອຍເງິນ. ເຮົາກໍບໍ່ແມ່ນວ່າບໍ່ເຄົາລົບເພິ່ນນະ ເຮົາກໍເຄົາລົບເພິ່ນ ເຮົາກໍຢາກໃຫ້ເພິ່ນໄດ້ບຸນໃຫ້ລາວ ຫຼັກໆແລ້ວກໍໄດ້ ພີ່ນ້ອງ. ເງິນສ່ວນທີ່ເພິ່ນໃຫ້ເຮົາຖື ເຮົາກໍບໍ່ໄດ້ເອົາໄປທາງໃດດອກ ພີ່ນ້ອງເອີຍ ເຮົາກໍຖືໄວ້ ໄວ້ຊ່ອຍຜູ້ທີ່ຈົນອີ່ຫຼີ ຫຼືວ່າຜູ້ທີ່ສົມຄວນ. ຖ້າມັນບໍ່ໄດ້ຊ່ອຍຄົວນີ້ ຖ້າວ່າໄດ້ຊ່ອຍສາມໜຸ່ມນີ້ແລ້ວ ກໍຖືວ່າກໍດີຄືກັນ. ຖ້າແບບວ່າຊ່ອຍໄປແລ້ວ ມັນແບບໄປເປັນການຊ່ອຍເຫຼືອອີ່ຫຼີນະ ມັນບໍ່ໄປເດືອດຮ້ອນຜູ້ອື່ນ ຊາວບ້ານຊາວເມືອງ. ຄືສັງເກດເບິ່ງ ເຮົາເອົາເງິນໃຫ້ 100,000 ແລ້ວ ເຮົາທົດລອງແລ້ວ ບໍ່ໄດ້ເວົ້ານຳເຂົາເປັນທິດບາດນີ້ ພີ່ນ້ອງ. ນີ້ລະ ເຮົາກໍເລີຍຄ່ອຍເບິ່ງໄປ ເຮົາກໍຊິປຶກສາກັບທາງຜູ້ໃຫຍ່ໃຈດີເພິ່ນຢູ່ ມາເລີຍນ້ອງແປ້ງກໍໄດ້. ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກໍລໍເບິ່ງຕອນຕໍ່ໄປເດີ. ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ ພີ່ນ້ອງເອີຍ. ສຳບາຍດີ. ຄລິບນີ້ຜິດພາດປະການໃດກໍຂໍໂທດຂໍອະໄພນຳ ພີ່ນ້ອງ.